ຂ້ອຍບໍ່ຈັກ. ໂອ້ ຖ່າຍກ້ອງໄວ້ ນີ້ດອກ ຖ່າຍກໍໄດ້. ຈັກໜ້ອຍວ່າທາລຸນກັນນະ. ນາງເຮົານາງຊິຍິນເດ້. ເອົາ. ຂອບອັນນີ້ຕ້ອງໄດ້ແນບອີ່ຫຼີເນາະ. ເປັນຫາງເລີຍ. ອ້າວ ໄປເວົ້າຈັ່ງຊັ້ນ. ເອົາໄດ້ປະ? ຖືກຢູ່ຕິແບບ ພໍດີຢູ່ຕິ. ພໍດີ. ເຮົາແກ້ແມັດເບິ່ງບໍ່ດີແລ້ວເຮົາຮ້າຍດີເດ້. ອັນນີ້ເວົ້າໜ້ອຍດຽວນະ ຖິ້ມອັນນັ້ນນີ້ໃສ່ເລີຍ. ມັນບໍ່ໄດ້ໄຫວນະ ຊ່າງຕໍ່ນີ້ ຕັ້ງບໍ່ຢາກໃຫ້ໃຜເປັນຫົວໜ້າຄັກແລ້ວ. ພີ່ນ້ອງເອີຍເນາະ ເປີດພາບຂຶ້ນມາກໍຊ່າງກຳລັງລົງມືອີກ. ຈັບໜ້ອຍແມ່ ຈັບໄວ້ໜ້ອຍແມ່. ເອົາຕໍ່ໄປໃສ່ເລີຍ. ອ້າຍ ເອົາໄປຍ່ຽວບໍ່? ສະຫຼາດແລ້ວບັດນີ້ ຊ່າງວຽງສະຫຼາດແລ້ວພີ່ນ້ອງ ຢ້ານມັນຖືກຕີນຊ່າງວຽງບັດນີ້. ຕົວໃດເຖິງສ່ຳໃດເຮົາກໍຕັດ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ. ມື້ນີ້ກໍຍັງຢູ່ທີ່ເຮືອນສາວເທືອງຄືເກົ່າພີ່ນ້ອງເນາະ ຍັງລຸຍທຳງານສ້າງເຮືອນສາວເທືອງຄືເກົ່າພີ່ນ້ອງເນາະ. ຄ່ອຍເຮັດໄປ ເພາະວ່າຄາເຮັດຫ້າງກໍເລີຍມາເຮັດຕົວນີ້ກ່ອນຫັ້ນນະ ໃຫ້ເພິ່ນແບບວ່າບໍ່ຖ້າ ມີແຕ່ວ່າເຮັດໜ້າທີ່ໃຜໜ້າທີ່ມັນ ແລ້ວກໍພໍຫັ້ນນະ ລຸຍຕໍ່ເນາະ. ທີ່ເທີ ໄວ້ໝໍ້ບໍ່ບາດນີ້? ໂດຍ ໂດຍ. ໂອ້ ຄັກອີ່ຫຼີ. ເຫັນບໍ່ ຄັນບໍ່ອັນ ຂຶ້ນມາກ່ອນເນາະ. ໂອ້ຍ ໃສ່ຕົວນີ້ເລີຍບໍ່? ໃສ່ແຜ່ນໜຶ່ງກ່ອນ. ໃສ່ແຜ່ນໜຶ່ງ. ດຽວມັນຈັ່ງຍາວເລີຍ ດຽວວ່າບໍ່? ໃສ່ລະ ເປີດໄຟຟ້າໃສ່. ເຈົ້າກໍຕ້ອງໃສ່ທາງນັ້ນແດ່ ທາງນີ້ແດ່ແຫຼະກ່ອນ ວ່າຈະຍາວກາຍໄປພຸ້ນເລີຍເດ້ບາດນີ້. ເອີຍ ຊ່າງວຽງເອີຍ ເອົາຜ້າໃຫ້ມັນແລ້ວໄປເລີຍ. ເອີ ມັນຕ້ອງ ແລ້ວໄປເປັນໜ້າເລີຍ. ມັນກາຍມາຮອດພີ້ໄດ້ບາດນີ້ ບາດແລ້ວນະເນາະ. ເຮົາໃສ່ຕົວນີ້ແຜ່ນນີ້ແລ້ວ ເຮົາໃສ່ຕົວລຸ່ມຕົວນັ້ນ ແລ້ວໄລ່ຂຶ້ນ ແລ້ວໃສ່ຝັ່ງນີ້. ແມ່ນ ເອີ ເປັນໜ້າໂລດ. ມັນຕ້ອງແບບນີ້ເດ້ ແຕ່ເກົ່າຫັ້ນນະ. ແມ່ນ ຫ້າງດຽວນີ້. ເຮັດຫ້າງບໍ່ ໄອ້ເຖື ໄອ້ ໄດ້ລະ ເລີ່ມຕອກລະ. ໄປທັນເລີຍ ບໍ່ນຳຫາຕອກແລ້ວ. ເອີ ຕອກແລ້ວ. ເຂົ້າໄປໄດ້ຢຽບໄດ້ ເຂົາເຈົ້າຢຽບໄດ້. ສຸດເລີຍ ໄດ້ຕົວນີ້. ເຈົ້າຢຽບສຸດພຸ້ນບໍ່? ແມ່ນ. ມີໄມ້ບໍ່? ເຮັດແລ້ວ ເຂົາເຈົ້າມີໄມ້ ໃຫ້ມັນແລ້ວເລີຍ. ເຮັດໂລດ ເພາະວ່າເຮົາເອົາມາໃສ່ມັນແລ້ວເລີຍເດ້. ເຮືອນ 8 ແມັດບໍ່? ພໍດີບໍ່? ບໍ່ໄດ້ອັນນັ້ນບໍ່? ພໍດີ 8 ແມັດກໍພໍດີ. ຕົວໃສ່ ຄືໃສ່ຕົວເທິງ. ທົບເອົາລຸງ ຄັນມັນບອກ. ຄັກລະບາດນີ້. ໂອ້ ສີນີ້ຄືເຫຼື້ອມແຮງເດີ. ນີ້ ຄັນແນບກໍແມ່ນເຮົາໃສ່ອັນນັ້ນເນາະ ເຮົາໃສ່ແຜ່ນຂາວໆນັ້ນຈັກ 5 ເຊັນເນາະ. ເອົານ້ອຍໆ ເອົານ້ອຍໆນະ ແນມນະ 5 ເຊັນເອົາກໍໄດ້ ເພາະວ່າມັນໃຫຍ່ຫຼາຍ ມັນຊິບໍ່ຄັກ ມັນສັ່ງຂອບປະຕູ ຄັກເລີຍ ຄັນບໍ່ພໍກໍເອົາມາພ້ອມໄຟເຊື້ອລາດຕົວນີ້ຕິ ພໍຢູ່ຕິເນາະ ບໍ່ພໍ ຈະເຮັດຫຍັງນະ ເຈົ້າຕົວນີ້ ໄວ້ເຢັນ ມັນຈະໄດ້ໃຊ້ຕົວສັ້ນ ເຮົາຈັ່ງເອົາ ໃຊ້ແລ້ວຢູ່ ຜູ້ທາງຜູ້ ເອົາຢ່າມັນແຕກເດ້ ໄດ້ໃຊ້ ເພິ່ນຮັກເດ້ ນີ້ນະ ພໍດີເລີຍລະນີ້ ມາໃສ່ນີ້ ບໍ່ພໍບໍ່? ອ້າວ ພໍດີນີ້ ເຂົ້າເລີຍ ບໍ່ເຂົ້າ ພໍດີໂລດລະ ຊ່ຳນັ້ນນະ ເຫຼື້ອມລົງມາບໍ່ກວ່າ ສັດເຂົ້າອີກ ສັດເຂົ້າບໍ່ເຂົ້າ ບໍ່ເຂົ້າ ມັນແຕກ ມັນບິ ມັນບິ ໜ້ອຍໜຶ່ງຕິ ໜ້ອຍໜຶ່ງ ໂອ້ຍ ມັນເປັນຈັ່ງໃດ ມັນ ປິ່ນທາງໜ້າມາ ປິ່ນທາງໜ້າມາ ລອງເບິ່ງບໍ່? ເອີ ຂ້ອຍຢ້ານມັນບໍ່ໄດ້ສາກ ໂອ້ ຂ້ອຍຄືວ່າເອົາສາກລົງຢູ່ ບໍ່ໄດ້ ບໍ່ໄດ້ ເຂົ້າ ປາດເຂົ້າໜ້ອຍໜຶ່ງ ລ່າງເລີຍເອີຍ ຕົວນີ້ແລ້ວເຮົາຍັງຊິເລື່ອຍມາມອບຢູ່ ມີແຕ່ວ່າເອົານັອດຍິງມາມອບ ນີ້ ຕົວນີ້ ອັນນີ້ມັນບໍ່ແຈບ ເຮົາຕ້ອງໄດ້ຖົມເນາະ ມອບແລ້ວເອົານັອດມາຍິງ ເອີ ນັອດເຮົາເດ້ ເສັ້ນນີ້ແຫຼະ ຄັນໃຫຍ່ຫຼາຍມັນຊິກິນຕົວນີ້ໂພດ ແມ່ນ ມັນລະຊິບໍ່ງາມນະ. ໂອ້ ງາມເດ້ບາດນີ້ ໃສ່ຜ້ານີ້ແລ້ວເນາະ. ໄປໃສລະ ເອີ ດຽວໆ ເປັນຫຍັງນະ ເອົາຂຶ້ນມາຫຍັງນະ? ຕັດກະເທີນລົງໄປແລ້ວເດ້ ໄປໃສກິນນີ້ ເອີ ຊິເກຍທາງ ໄປ ຄວາມຫຼໍ່ມັນລົດນ້ອຍລົງ. ລົງໄປຫາບໍ່ໄດ້. ເຂົ້າແລ້ວ ເອີ ເຂົ້າແລ້ວ ສີບາດນີ້ ຫຼືບໍ່ສີບໍ່? ໂອ້ ສີແລ້ວມັນແຕກ ພໍດີພຽງເລີຍ ເຮົາເຫຼື້ອມລົງມານະເນາະ ໄອ້ເຕາະ ແມ່ນບໍ່? ເຮົາບາກໃສ່ແຕ່ໃນປະຕູບາດນີ້ ເປັນແທ້ໆນີ້ເນາະ ໂອ້ຍ ຂ້ອຍບໍ່ທັນຈັບ ໂອ້ ຖ່າຍກ້ອງໄວ້ ນີ້ດອກ ຖ່າຍ ຈັກໜ້ອຍວ່າທາລຸນກັນນະ ນາງເຮົານາງທີ່ຍິນເດ້ ເອົາ. ເອີ ຂອບນີ້ຕ້ອງໄດ້ແນບອີ່ຫຼີຫຼໍນີ້ ເປັນຫາງນີ້ ອ້າວ ໄປເວົ້າຈັ່ງຊັ້ນ ເອົາໄດ້ປະ? ເອີ ຢູ່ຕິແບບ ພໍດີຢູ່ຕິ ພໍດີ ເຮົາແກ້ແມັດເບິ່ງບໍ່ພໍດີແລ້ວເຮົາຮ້າຍດີເດ້. ອັນນີ້ເວົ້າໜ້ອຍດຽວນະ ຖິ້ມອັນນັ້ນນີ້ໃສ່ ມັນບໍ່ໄດ້ໄຫວນະ ຊ່າງຕໍ່ນີ້ ຕັ້ງບໍ່ຢາກໃຫ້ໃຜເປັນຫົວໜ້າຄັກແລ້ວ ນ້ອງກໍຖືກໄລ່ອອກນະ ຈັກໜ້ອຍອ້າຍໄດ້ຖືກໄລ່ອອກບາດນີ້ ນ້ອງຖືກໄລ່ອອກອະເດ້. ເອີ ໂອເຄ 18 ເຊັນເຄິ່ງ. ເປັນຈັ່ງໃດ ຈໍບໍ່ຊອດກັບເສົາບໍ່ດຽວນີ້ນະ? ເຈົ້າ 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 ເຈົ້າໃໝ່ລູກ ເຮັດຈັ່ງໃດຈັ່ງວ່າຈໍບໍ່ຊອດກັບເສົາ ຫຼືວ່າມັນບໍ່ໄດ້ທັບຫົວມັນບໍ່? ບໍ່ຢາກຄົມມັນບໍ່? ບໍ່ຢາກຄົມ ບໍ່ຢາກຄົມມັນ ຈໍມັນຈະເປັນໝ່ອງ ພຸ້ນໄດ້ໄປເຮັດທາງນັ້ນແລ້ວບັດນີ້ ຫ່າງແລ້ວລະ ປາຕົວນີ້ໄວ້ຕົວນີ້ເນາະ ໂຢ ຫ່າງແລ້ວເດ້. ໃຈເບິດ ເອົາໃນແບບນັ້ນນະ ຮ້າຍ ເວົ້າເອົາແບບຊິບໍ່ໄດ້. ໂອ້ ຄັກໆໆ ຢ່າງເກັ່ງອີ່ຫຼີ ທີມງານຊ່າງນີ້ເກັ່ງໆໆ. ເອົ້າ ລືມເກີບຕົວນີ້. ໂອ້ ຄັກໆ ງາມເດເນາະ ໃສ່ແລ້ວເນາະ. ກືອບຮອດເສຍ. ໂອ້ຍ ຂ້ອຍໄດ້ເຮັດຫ້ອງເຈົ້າຂອງກໍໄດ້. ບໍ່ໄປໃສເລີຍ ຢູ່ແຕ່ຫ້ອງເຈົ້າຂອງເບິດມື້. ເອົາທາງພີ້ປະ. ຮະ? ຫຼືເອົາຄານນັ້ນເລີຍ? ບໍ່ເອົາ ບໍ່ເຝົ້າ ບໍ່ເຝົ້າ ມັນເກະກະ. ມັນຊິເຮັດຫຍັງບໍ່ໄດ້. ເວລາຂົນຫັ້ນຂົນນີ້ເກະກະໄດ້ ຄັນເຮົາໃສ່ ມັນຕ້ອງເອົາແລ້ວທາງນອກກ່ອນ. ກິນນ້ຳຫຼາຍໆເດີ ໃຜຢາກ ໃຜຢາກ ບໍ່ຢາກໂຊບໍ່? ຂາດແຫ້ງໆ ຮອດເຈັບຮອດໄຂ້. ຄັນກິນນ້ຳຫຼາຍ ມັກເຈັບມັກໄຂ້ ບັດບໍ່ປາກ ກິນຫຼາຍແຮງ ກິນມາບັດບໍ່ປາກ. ຄັນໝູ່ເວົ້າ ຄຽດໝູ່ ສີບານປະຕູກໍເອົາສີນີ້ແຫຼະ ເນາະ ງາມເນາະ. ໂອ້ ງາມໄດ໋ສີ. ງາມບໍ່? ງາມເດ້ ສີນີ້ແຫຼະສີແພງ. ກໍແພງຫັ້ນແຫຼະ. ສີສະແລັກ. ເຫຼື້ອມເນາະ ສະແລັກເນາະ. ໄປລົງນຳແມ່ ຂ້າງຄັນໄດເຮັດຫຍັງນີ້? ຢືນດິນນີ້ແຫຼະ. ບ້ານບໍ່ຄັບ. ເຮັດປະຕູໄດ້ບໍ່ແລ້ວນີ້ ເຮັດບໍ່ ຫຼືບໍ່ເຮັດກໍໄດ້? ແລ້ວບັດຊິມາຂຶ້ນເຮືອນຈັ່ງເຮັດກໍໄດ້ນະ ງ່າຍໆ ມາກ່ອນໝູ່ 2 ຊົ່ວໂມງ ຂ້ອຍກໍເຮັດແລ້ວ. ປະຕູບັນໄດລິງຄືນ້ອຍໂຕ. ຮະ? ປະຕູບັນໄດລິງຄືເຮັດ 2 ຊົ່ວໂມງ ມື້ມາຂຶ້ນເຮືອນຈັ່ງເຮັດກໍໄດ້ເນາະ. ໂອ້ ກໍແມ່ນ ເອົາເງິນແລ້ວບໍ່ໄດ້. ເອົາເງິນແລ້ວກໍບໍ່ຢາກເຮັດແລ້ວ. ນຸ່ງເຄື່ອງກໍ ເວົ້າຫຍອກກັນຊື່. ເອົາລຳວົງມາພ້ອມໄດ໋. ເນາະລຸງກະບີ ເອົາລຳວົງມາພ້ອມໄດ໋ລອບນີ້. ລອບສຸດທ້າຍ ຈັບເຄິ່ງໄວ້ ໄວ້ ໄວ້ນີ້ກ່ອນ. ຄັກແລ້ວບັດນີ້ເດ້. ໄປຫຍັງບັກຫຳ? ເອົາໄປຫຍັງລາວ? ງາມໆ ພີ່ນ້ອງເອີຍເນາະ. ອໍ ສາມດອກ ໃຜຕອກຄົນ ຮະ? ບໍ່ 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 ມາເບິ່ງເຮືອນເຈົ້າ. ໂອ້ ຍັງບໍ່ແນບ ຍັງບໍ່ໄດ້ໃສ່ຂອບແນບໄດ໋ນີ້ພີ່ນ້ອງ. ຍັງງາມແຫຼະ ເຮືອນຢູ່ມາໃສ່ຂອບ. ໂອ້ຍ ຄັກໆໆ. ໂອ້ ບໍ່ໄຫວເດ້ ສອງຄົນດຽວ ໜັກເດ້ແນວນີ້ ຄືແສວຊາວໄດ້. ຖ້າໄປໃສ່ຂອບເລີະພ້ອມນະ ໂອ້ຍ ຄັກ. ຄືຜູ້ສາວລາວເອົານະ ເອົາແລ້ວ. ອັນນີ້ມັນໜັກ ໜັກເດ້. ເລື່ອງຜູ້ສາວ 120 ໂລນີ້ ກຸ້ມບໍ່ໄດ້ຄືກັນແຫຼະ. ຊັນວ່າຊິຂຶ້ນກວ່ານີ້. ເຮັດ ຂ້ອຍເວົ້າແລ້ວ ຕ້ອງເຮັດບັນໄດກ່ອນ ມັນງ່າຍ ເຫັນບໍ່ນີ້? ມາເຮັດບັນໄດນຳຫຼັງຈ້າງກໍບໍ່ງ່າຍ. ເປັນນະຂ້ອຍນະ. ເອົາຂຶ້ນໄປແລ້ວ ແລ້ວນີ້ ເອົາຂຶ້ນໄປແລ້ວນີ້. ເອົາຂຶ້ນກັບນີ້ນະ ພໍໂລດລະ ຂາດດ້ານນີ້ນະ. ໂອ້ ຄັກຢູ່ ຄັກຢູ່ ນີ້ ຢູ່ຄົນລະທາງນີ້. ມັນລະງັດ ເພິ່ນຊິເຮັດຈົນສຸດພຸ້ນໄດ໋ ເພິ່ນເວົ້ານະ. ຍຶດໆ ປາກ່ອນ ຂ້ອຍຊິຂຶ້ນບໍ່ໄດ້. ໂດຍ ນີ້ຊິຄ້ຳເອົາບໍ່ ເຂົ້າກາງເອົາບໍ່? ອາຈານຫວຽດນາມ ຍັງກໍເອົາໄປເອົານຳ ກໍເຮົາ. ແຕ່ງໃຫ້ເຈົ້າເດີ ແທກຈັບກັນຄືເກົ່າເລີຍ. ຈັບຂີດ ຈັບຂີດນະ ເຈົ້າເອີຍນີ້ ໃສ່ຖົງບໍ່? ລົງມານີ້ຂີດໜຶ່ງ ຂີດ. ໂລດ ເອົາເບິດເສັ້ນ ເອົາເບິດເສັ້ນ. ເຮົາກໍປ່ອຍເພິ່ນເຮັດໄປພີ່ນ້ອງ. ໂດຍ ບໍ່ເຫັນໃຜເລີຍພີ່ນ້ອງໃນໝູ່ບ້ານມື້ນີ້. ເພິ່ນໄປທາງໃດເລີຍ ແມ່ຕູ້ແກ້ວກໍບໍ່ເຫັນພີ່ນ້ອງເນາະ. ໄກ່ແຫ້ງເອົາໄປ. ມາຫຼິ້ນ ຢ່າໄປໃກ້ຫັ້ນນະ. ເອົາດອກອີ່ຫຍັງ? ນີ້ກໍເປັນເຮືອນແມ່ຕູ້ແກ້ວທີ່ແມ່ກົງວາລີກັບເອື້ອຍຈູລີເພິ່ນສ້າງເດີພີ່ນ້ອງ. ນີ້ສະອາດຢູ່ເຮືອນແມ່ຕູ້ແກ້ວນີ້ ເຮົາບໍ່ໄດ້ຄ່ອຍມາຖ່າຍດອກ. ເຮືອນແດງນະ ເຮືອນລາວນະ. ດຽວລໍມັນແລ້ວເດີພີ່ນ້ອງ ລໍມັນແລ້ວຈັ່ງຊິຮູ້ວ່າງາມບໍ່ງາມ. ແຕ່ຊາເບິ່ງດຽວນີ້ກວ້າງຂວາງແລ້ວກໍງາມເນາະ ຊາເບິ່ງດຽວນີ້ໄດ໋ ກວ້າງຂວາງແລ້ວກໍງາມດີ. ໂດຍ ໂດຍ ໂດຍ. ໂອ້ ເຕັມເລີຍໂຕ. ມີກະມີມາກເລີຍ. ໄວ້ທາງເກັບງານພຸ້ນພີ່ນ້ອງເອີຍເນາະ ກໍງາມ. ອັນນີ້ມັນຍັງບໍ່ງາມປານໃດ ແຕ່ກໍງາມເຕີບຢູ່. ຖືວ່າງາມຜ່ານວ່າຊັ້ນຊະ ບໍ່ເຖິງຂັ້ນຂີ້ຮ້າຍພີ່ນ້ອງເນາະ ງາມໄດ້ແບບທຳມະດາ. ໃສ່ສອງດອກເດີ. ເອົາເປັນເຮັດອັນນີ້ກ່ອນ ເຮັດຫ້າງ. ເຮັດຫ້າງ. ໄປໄດ້ ຢ່າໄປໃກ້ຫັ້ນນະ ເດໆໆ ຍ່າງໄປທາງນັ້ນອີກ ເບິ່ງ ມິນ ມິນ ເອົາໄປແລ້ວບາດນີ້. ຖ້າເຊີລະ ບໍ່ພໍ ບໍ່ພໍ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງເຫຼືອແປດ ເປັນ 11 ບໍ່ພໍດອກ ເຊີລະນີ້ ແນວໃດກໍບໍ່ພໍ ເຈົ້າວ່າພໍບໍ່ລຸງ? ມັນຫຼາຍຫ້ອງເນາະ ເຮົາເຮັດຫຼາຍຫ້ອງ. ຕິດແຕ່ ບໍ່ແມ່ນວ່າເຈົ້າຊິໃສ່ປັບບາດດຽວເລີຍ ພໍໄປ ມີແຕ່ວ່າເຮົາເກັບເບິດກ່ອນ ແລ້ວເຮົາຈັ່ງຊື້ມາອີກ. ໂອ້ ລັກຊະເນາະ. ຊື້ສອງສາມຕັບນັ້ນໄດ້ເຊືອກ. ມັນເອົາ ມັນຈັ່ງປ່ຽນເດ້. ອ້າວ ພີ່ນ້ອງເນາະ ຈັ່ງໃດກໍໄດ້ ເອົາລິຊິຂໍໂຕກ່ອນ ດຽວຄລິບໜ້າ ດຽວຊິສຳພາດນ້ອງລິງລູກສາວເທືອງກ່ອນ ພີ່ນ້ອງ ຄລິບໜ້າເດີ ພີ່ນ້ອງໄປຕິດຕາມກັນເນາະ ທີ່ ໂອເຄ ພີ່ນ້ອງ ສະບາຍດີ.